ແລ້ວມາບັດນີ້ກໍລະນີທີ່ວ່າເຮົາຢາກຕື່ມໂຄງການໃໝ່ເນາະ ເຮົາຊິເຮັດແນວໃດເນາະ? ອາຈານສັງເກດເບິ່ງຢູ່ລຸ່ມນີ້ເນາະ ຄຳວ່າຄຳສັ່ງນີ້ເນາະ ມັນຈະມີຄຳສັ່ງຕື່ມໃໝ່, ມີດັດແກ້, ມີລຶບ, ມີຍົກເລີກເນາະ. ຄັນເຮົາຕ້ອງການທີ່ຈະຕື່ມໂຄງການໃໝ່ ເຮົາກໍມາຄລິກໃສ່ວ່າຕື່ມນີ້ເນາະ. ເຂົ້າມາປຶບເນາະ ເຂົ້າມາມັນກໍຈະປາກົດໜ້າຕ່າງນີ້ຂຶ້ນມາເນາະ. ສັງເກດເບິ່ງທາງຟາກຊ້າຍນີ້ ມັນກໍຈະມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດເນາະ ມີແປດຢ່າງເນາະ. ມັນກໍຈະມີຂໍ້ມູນພື້ນຖານ, ອົງປະກອບ, ເປົ້າໝາຍ, ແຜນພັດທະນາແບບຍືນຍົງບໍ ຖະແຫຼງການວຽງຈັນ, ແຜນຄາດຄະເນເນາະ, ຈຸດປະສົງ ແລະ ຜົນລວມ ຜົນໄດ້ຮັບ ແລ້ວກະ MOU ເນາະ. ຊຶ່ງທຳອິດແມ່ນເຮົາຕ້ອງມາປ້ອນຂໍ້ມູນພື້ນຖານນີ້ກ່ອນເນາະ. ຂໍ້ມູນພື້ນຖານເນາະ ມັນມີຫຍັງແດ່ ບາດນີ້ມາສັງເກດເບິ່ງເນາະ. ຂັ້ນຄຸ້ມຄອງມັນກໍຈະຟິກໃຫ້ເຮົາເລີຍວ່າເປັນກະຊວງສຶກສາເນາະ. ແລ້ວອັນນີ້ພາກສ່ວນຄຸ້ມຄອງເນາະ ແມ່ນພາກສ່ວນໃດເປັນຄົນຄຸ້ມຄອງໂຄງການເນາະ ເຮົາກໍສາມາດມາເລືອກເອົາຢູ່ນີ້ໄດ້ເນາະ. ຍົກຕົວຢ່າງ ດຽວນີ້ມັນຟິກໃຫ້ເຮົາວ່າເປັນກົມແຜນການເນາະ ເຮົາກໍສາມາດມາເລືອກຢູ່ນີ້ໄດ້ເນາະ. ມີກະຊວງ ມີອ້ອມຂ້າງບໍ່? ສົມມຸດວ່າເປັນໂຄງການຂອງກະຊວງ ຢູ່ກົມໃດເນາະ? ກົມແຜນການ, ກົມການເງິນບໍ ຈັ່ງຊີ້. ສົມມຸດເຮົາເລືອກກົມແຜນການເນາະ ເຮົາກໍຄລິກຕົກລົງ ກໍຈະຂຶ້ນມາໂຊນີ້ເນາະ. ແລ້ວເຮົາກໍມາໃສ່ຊື່ໂຄງການ, ໂຄງການທີ່ວ່າເຮົາຕ້ອງການຈະດຳເນີນງານນີ້ມີຊື່ວ່າແນວໃດເນາະ. ສົມມຸດວ່າຍົກຕົວຢ່າງກໍຄືສົ່ງເສີມບໍ ເສີມການສຶກສາເນາະ. ຊື່ເປັນພາສາອັງກິດຂຽນວ່າແນວໃດເນາະ ເຮົາກໍຂຽນໄປ. ສົມມຸດຍົກຕົວຢ່າງເນາະ ເຮົາຂຽນໄປຊີ້ເນາະ ຫຼືບໍ່ກະ A B C D ເນາະ. ອັນນີ້ເຮົາຍົກຕົວຢ່າງເດີອາຈານ. ຊື່ຫຍໍ້ຂອງໂຄງການວ່າແນວໃດເນາະ ກໍຂຽນໄປ A B. ເຮົາມີປະເພດໂຄງການລົງທຶນແມ່ນຫຍັງ? ໂຄງການກໍ່ສ້າງ ແລະ ສ້ອມແປງພື້ນຖານໂຄງລ່າງບໍ? ສະໜອງວັດຖຸອຸປະກອນບໍ ຫຼືວ່າສົ່ງເສີມທາງດ້ານວິຊາການເນາະ? ກໍຄລິກເລືອກເນາະ. ປະເພດໂຄງການອື່ນບໍ ເປັນແນວໃດ ເຮົາກໍຂຽນໃສ່ເນາະ. ຮູບແບບຈັດຕັ້ງປະຕິບັດບໍ ມັນເປັນຫຍັງ? ເປັນແຜນງານບໍ ຫຼືວ່າເປັນໂຄງການເນາະ? ເຮົາກໍຄລິກເລືອກເອົາ. ຂົງເຂດ ຂົງເຂດໃດ? ເຂດເສດຖະກິດ, ຂົງເຂດພັດທະນາສັງຄົມ, ຂົງເຂດພັດທະນາໂຄງລ່າງບໍ ອີ່ຫຍັງ ເຮົາກະເລືອກເອົາເນາະ ຫຼືວ່າກວມລວມຫຼາຍຂົງເຂດບໍ ເຮົາກະເລືອກເນາະ. ໄລຍະໂຄງການບາດນີ້ ໄລຍະໂຄງການນີ້ມີແຕ່ວ່າເຮົາມາຕື່ມມື້ເລີ່ມໂຄງການນີ້ເລີຍເນາະ. ສົມມຸດມື້ເລີ່ມໂຄງການວັນທີເທົ່າໃດ? ສົມມຸດຍົກຕົວຢ່າງ ເຮົາໃສ່ວັນທີປັດຈຸບັນນີ້ເນາະ. ມື້ສິ້ນສຸດເດ? ສິ້ນສຸດເຮົາກໍໃສ່ 04/07/2029 ເນາະ. ມັນກໍຈະຂຶ້ນມາໃຫ້ເຮົາເລີຍວ່າເປັນໄລຍະໂຄງການ 5 ປີເນາະ, ໄລຍະເວລາຕົວຈິງ 5 ປີ 0 ເດືອນເນາະ ອີ່ຫຍັງຕ່າງໆ ປະມານນີ້ເນາະ. ແລ້ວຕໍ່ມາທີ່ຕັ້ງໂຄງການເດ? ທີ່ຕັ້ງໂຄງການເຮົາຢູ່ໃສ? ຂົງເຂດໃດເນາະ? ຍົກຕົວຢ່າງວ່າໄປທາງພາກໃຕ້ເນາະ ສະຫວັນນະເຂດບໍ ຈັ່ງຊີ້. ເມືອງໃດເນາະ? ເມືອງຈຳພອນ. ບ້ານໃດເນາະ? ອັນນີ້ເປັນອັນນັ້ນຊື່ໆເນາະ ເປັນຂໍ້ມູນພື້ນຖານເນາະ. ກໍມີເບີໂທ ອີເມວ ອີ່ຫຍັງກໍຂຽນໃສ່ເນາະ. ແລ້ວກໍຖືວ່າສຳເລັດເນາະ ເປັນຂໍ້ມູນພື້ນຖານກ່ຽວກັບໂຄງການເຮົາຊິຈັດຕັ້ງປະຕິບັດຢູ່ໃສ ເປັນໂຄງການປະເພດອີ່ຫຍັງຕ່າງໆເນາະ ຊື່ໂຄງການວ່າແນວໃດເນາະ. ແລ້ວເຮົາມາສັງເກດເບິ່ງເບື້ອງຂວາບາດນີ້. ເບື້ອງຂວານີ້ຈະເປັນເລື່ອງການຜູ້ໃຫ້ທຶນເນາະ. ບາດນີ້ເຮົາມາລອງເລືອກເບິ່ງປະເພດການຮ່ວມມືເນາະ ເປັນແບບໃດເນາະ? ເປັນສະຖາບັນການເງິນບໍ? ສາກົນບໍ? ຫຼືວ່າສອງຝ່າຍບໍ? ຫຼືວ່າເປັນການຊ່ວຍເຫຼືອຫຼາຍຝ່າຍ? ອົງການ NGO ສະຫະປະຊາຊາດ UN ບໍ? ຫຼືວ່າອີ່ຫຍັງຕ່າງໆເນາະ? ຫຼືວ່າເປັນທຶນລັດຖະບານບໍ? ຫຼືວ່າເປັນພາກເອກະຊົນ ຜູ້ທີ່ວ່າໃຫ້ທຶນເຮົາຫັ້ນນະ. ສົມມຸດອັນນີ້ເຮົາຍົກຕົວຢ່າງວ່າຫຼາຍຝ່າຍຊະເນາະ, ຫຼາຍຝ່າຍແລ້ວ ບາດນີ້ຜູ້ໃຫ້ທຶນແມ່ນໃຜເນາະ, ເຮົາກໍມາເລືອກເອົາເນາະ. ສົມມຸດຍົກຕົວຢ່າງ ຫຼາຍຝ່າຍມີຫຍັງ World Bank ບໍເນາະ, ອີກຝ່າຍໜຶ່ງແມ່ນຫຍັງເນາະ ADB ບໍເນາະ Asia Development Bank ເນາະ. ແລ້ວບາດນີ້ ຜູ້ໃຫ້ທຶນນີ້ແມ່ນໃຜ ໃຫ້ທຶນເທົ່າໃດ ເຮົາກໍມາຂຽນໃສ່ເນາະ. ສົມມຸດວ່າ Bird Bank ຊ່ວຍເຮົາເທົ່າໃດ ຍົກຕົວຢ່າງເພິ່ນມາຊ່ວຍເງິນເຮົາ 1 ລ້ານເນາະ 1 ລ້ານໂດລາເນາະ. ແລ້ວ ADB ເດ ADB ກໍຊ່ວຍ ແຕ່ວ່າເປັນຊ່ວຍໃຫ້ທຶນກູ້ຢືມບໍ ຫຍັງ ຍົກຕົວຢ່າງປະມານນີ້ເນາະ ເຮົາກໍຂຽນໃສ່ ກໍຈະມີເນາະ. ເອກະຊົນມີບໍ່ ບໍ່ມີ ເຮົາກໍບໍ່ໃສ່ເນາະ. ແລ້ວຈຳນວນເງິນທີ່ວ່າເຮົາປ້ອນຢູ່ເທິງນີ້ ມັນກໍຈະມາໂຊຢູ່ອັນຫ້ອງສີເຫຼືອງຢູ່ລຸ່ມນີ້ເນາະ ວ່າທຶນຊ່ວຍເຫຼືອລ້າຈຳນວນເທົ່າໃດເນາະ, ທຶນກູ້ຢືມຈຳນວນເທົ່າໃດເນາະ, ເອກະຊົນບໍ່ມີເນາະ. ແລ້ວບາດນີ້ທຶນສົມທົບລັດຖະບານ, ລັດຖະບານຊ່ວຍເຫຼືອຕື່ມບໍ່ ຫຼືວ່າບໍ່ມີເນາະ. ຖ້າວ່າລັດຖະບານກະສົມທົບທຶນ ເຮົາກະຂຽນໃສ່ເນາະ. ສົມມຸດຊ່ວຍຕື່ມອີກ 500,000 ເນາະ ແລ້ວລວມທັງເບິດເງິນເຮົາມັນກໍຈະຕົກມາເປັນ 2 ລ້ານເນາະ. ແລ້ວມາຕໍ່ໄປກໍແມ່ນສະກຸນເງິນ ບາດນີ້ສະກຸນເງິນຫຍັງມີເນາະ ກໍເລືອກເອົາເນາະ, ແຕ່ວ່າເຮົາຈະເລືອກເປັນສະກຸນເງິນໂດລາສະຫະລັດເນາະ. ອັດຕາແລກປ່ຽນເຮົາກໍພິມໄປເນາະ ວ່າເທົ່າໃດ ຕໍ່ເທົ່າໃດ ຕໍ່ 1 ໂດລາເນາະ 22,000 ຕໍ່ 1 ໂດລາເນາະ ປະມານນີ້ເນາະ. ສ່ວນໂຕນີ້ໂຄງການຍ່ອຍຂຶ້ນກັບແຜນໃດເນາະ. ອັນນີ້ນີ້ຈະໃຊ້ໃນກໍລະນີທີ່ວ່າເປັນພາກສ່ວນທ້ອງຖິ່ນບໍ ທ້ອງຖິ່ນກໍຄື ຍົກຕົວຢ່າງຄື ໄດ້ຮັບເງິນມາຈາກໂຄງການຫຼັກທີ່ວ່າທາງກະຊວງໄດ້ສ້າງມາເນາະ. ສົມມຸດຍົກຕົວຢ່າງ ກະຊວງສ້າງໂຄງການ ແຜນງານມາ ແຜນງານໜຶ່ງ ຊິເປັນໂຄງການສົ່ງເສີມການສຶກສາບໍ ແລ້ວສົ່ງງົບປະມານໃຫ້ທາງທ້ອງຖິ່ນເນາະ, ທາງທ້ອງຖິ່ນກໍຈະມາຄລິກເລືອກຕົວໂຄງການຍ່ອຍຂຶ້ນກັບນີ້ເນາະ ແລ້ວກໍມາເລືອກເອົາວ່າຂຶ້ນກັບໂຄງການໃດເນາະ ທີ່ວ່າຂອງລັດຖະບານຫັ້ນນະ ເຮົາກໍມາເລືອກເອົາຢູ່ນີ້ເນາະ. ສົມມຸດວ່າໂຄງການທ້ອງຖິ່ນເນາະ ໄດ້ເງິນມາເທົ່ານີ້ ຂຶ້ນກັບໂຄງການໃຫຍ່ຂອງໂຕນີ້ຢູ່ຂັ້ນກະຊວງເນາະ ປະມານນີ້ເນາະ ແລ້ວກໍຄລິກເລືອກເອົາເນາະ. ແຕ່ອັນນີ້ເຮົາເປັນໂຄງການທີ່ວ່າສ້າງໃໝ່ ບໍ່ໄດ້ຂຶ້ນກັບແຜນງານໃດ ເຮົາກໍບໍ່ເລືອກເນາະ. ສ່ວນອັນນີ້ໂຄງການລໍຖ້າອະນຸມັດ ເຮົາກໍຄລິກເລືອກເອົາເນາະ ໂດຍທີ່ວ່າເຮົາເປັນການບັນທຶກຂໍ້ມູນໄວ້ຊື່ໆເນາະ ໂດຍທີ່ວ່າຍັງບໍ່ມີເລກທີ່ສັນຍາອີ່ຫຍັງຕ່າງໆ ລົງວັນທີອະນຸມັດອີ່ຫຍັງຫັ້ນເນາະ. ເຮົາກໍຄລິກໃສ່ວ່ານີ້ ແລ້ວສະຖານະມັນກໍຈະຂຶ້ນວ່າລໍຖ້າອະນຸມັດເນາະ. ຫຼັງຈາກທີ່ວ່າອະນຸມັດແລ້ວ ເຮົາກໍມາຕິກອອກ ແລ້ວເຮົາກໍໃສ່ເລກທີ່ສັນຍາ MOU ເນາະ ລົງວັນທີເທົ່າໃດ ແລ້ວກໍຕິກອະນຸມັດເນາະ. ໂຕນີ້ແມ່ນຟັງຊັນການຕື່ມໃໝ່ເນາະ ຂໍ້ມູນພື້ນຖານເນາະ. ຫຼັງຈາກຕື່ມຂໍ້ມູນພື້ນຖານແລ້ວ ເຮົາກໍມາຕໍ່ນີ້ເນາະ ເຮົາຈະກົດຖັດໄປກໍໄດ້ເນາະ ຫຼືວ່າເຮົາມາຄລິກເລືອກຢູ່ທາງດ້ານຊ້າຍນີ້ກໍໄດ້ເນາະ. ເຮົາຈະມາທາງດ້ານອົງປະກອບບາດນີ້ເນາະ. ອົງປະກອບຂອງໂຄງການມີຫຍັງແດ່ເນາະ ເຮົາກໍມາຕື່ມຢູ່ນີ້ເລີຍເນາະ. ສົມມຸດວ່າອົງປະກອບທີໜຶ່ງແມ່ນຫຍັງ? ລົງຕິດຕາມບໍເນາະ ລົງຕິດຕາມການຮຽນການສອນ ນີ້ເນາະ ເປັນອົງປະກອບໜຶ່ງເນາະ. ອົງປະກອບທີສອງເດ ສົມມຸດວ່າຊື້ອຸປະກອນການຮຽນບໍ ອົງປະກອບທີສາມມີຫຍັງແດ່? ຕິດຕາມແຜນລາຍຈ່າຍບໍ? ເນາະ ເຮົາກໍຈະມີ ຖືວ່າໂຄງການເຮົານີ້ມີຢູ່ສາມອົງປະກອບຫຼັກໆເນາະ. ແລ້ວບາດນີ້ແຕ່ລະອົງປະກອບນີ້ຂຶ້ນກັບເສົາຄ້ຳໃດ ຂະແໜງການຍ່ອຍໃດ ເຮົາກໍມາເລືອກເອົາເນາະ. ສົມມຸດວ່າການເຂົ້າເຖິງການສຶກສາບໍ? ຄຸນນະພາບການສຶກສາ ຫຼືວ່າການບໍລິຫານການສຶກສາເນາະ, ຕົວລົງຕິດຕາມການຮຽນການສອນ. ສົມມຸດວ່າກ່ຽວກັບການເຂົ້າເຖິງການສຶກສາ ເຮົາກໍເລືອກເອົາເນາະ. ຕົວນີ້ເດ ຊື້ອຸປະກອນ ເທົ່າໃດ ຄຸນນະພາບການສຶກສາບໍ ກໍເລືອກເອົາເນາະ. ຕາມແຜນການບໍລິຫານການສຶກສາເນາະ. ແລ້ວບາດນີ້ແຕ່ລະອົງປະກອບນີ້ເຮົາຈະໃຊ້ຈ່າຍເງິນປະມານເທົ່າໃດ ເຮົາກໍຂຽນໃສ່ເນາະ. ສົມມຸດລົງຕິດຕາມເຮົາໃຊ້ປະມານເທົ່າໃດ ເຮົາກໍຂຽນໃສ່ຊີ້ເນາະ. ຊື້ອຸປະກອນເທົ່າໃດເນາະ ຊ່ວຍເຫຼືອລ້າ ເຮົາຕ້ອງເບິ່ງຫ້ອງພ້ອມເນາະວ່າແມ່ນທຶນຫຍັງ ທຶນສົມທົບລັດຖະບານບໍ ທຶນຊ່ວຍເຫຼືອລ້າ ຫຼືວ່າອີ່ຫຍັງເນາະ. ນີ້ເນາະ ການບໍລິຫານການສຶກສາ ລົງຕິດຕາມແຜນແມ່ນໃຊ້ງົບເທົ່າໃດເນາະ ເຮົາກໍຂຽນໃສ່ເນາະ. ກໍຖືວ່າອົງປະກອບເຮົານີ້ສຳເລັດແລ້ວເນາະ ທຶນກູ້ຢືມເຮົາບໍ່ມີ. ຫຼືວ່າມີເນາະ ເຮົາຂຽນໃສ່ເມື່ອກີ້ມັນມີເນາະ ກໍຊິຢາຍໃສ່ປະມານເທົ່ານີ້ເນາະ. ຖືວ່າອົງປະກອບເຮົາກໍສຳເລັດແລ້ວເນາະ ແລ້ວເຮົາກໍມາເບິ່ງເປົ້າໝາຍຕໍ່ເນາະ ບາດນີ້ເນາະ ວ່າເຮົາກົດຖັດໄປກໍໄດ້ເນາະ. ເນາະ ມັນກໍຈະມາໂຊຢູ່ເປົ້າໝາຍ. ບາດນີ້ເປົ້າໝາຍເຮົາແມ່ນຫຍັງເນາະ ເຮົາກໍມາຄລິກໝາຍບວກຄືເກົ່າແຫຼະເນາະ. ເປົ້າໝາຍເຮົາແມ່ນເຮົາຊິລົງໄປໃນຂົງເຂດໃດເນາະ. ສົມມຸດເມື່ອກີ້ເຮົາເບິ່ງນີ້ທົ່ວປະເທດບໍ ຫຼືວ່າຂັ້ນແຂວງ ຂັ້ນເມືອງບໍ ອີ່ຫຍັງເຮົາກໍຕິກໃສ່ເນາະ. ເມື່ອກີ້ເຮົາວ່າພາກໃຕ້ເນາະ ແຂວງສະຫວັນນະເຂດເນາະ ລົງທຸກເມືອງບໍ ເຮົາກໍຄລິກເລືອກທຸກເມືອງເລີຍ ຫຼືວ່າລົງເປັນເມືອງໃດເມືອງໜຶ່ງບໍ ເຮົາກໍຄລິກເລືອກເອົາເນາະ. ສົມມຸດວ່າເຮົາເລືອກມາຫ້າເມືອງເນາະ ຈະໂຊມາເປັນຈັ່ງຊີ້ເນາະ. ຈະມີທີ່ຕັ້ງເປົ້າໝາຍໂຄງການເນາະ ກໍຈະມີຈຳພອນ, ຊົນບູລີ, ໄຊບູລີ, ວິລະບູລີ, ອາດສະພອນ, ໄຊພູທອງ ຫຍັງຕ່າງໆເນາະ. ມີຊົນບູລີເປັນເມືອງທີ່ທຸກຍາກບໍ ປະມານນີ້ເນາະ. ກໍຖືວ່າສຳເລັດແລ້ວເນາະ ເປົ້າໝາຍໂຄງການເຮົາຊິລົງໄປຫ້າເມືອງນີ້ເນາະ ຂອງໂຄງການນີ້ເນາະ. ຫຼັງຈາກນັ້ນເຮົາກໍຄລິກຕໍ່ໄປເນາະ. ຕໍ່ໄປມັນກໍຈະມາພັດທະນາແບບຍືນຍົງເນາະ ຄວາມໝາຍພັດທະນາແບບຍືນຍົງ ເປົ້າໝາຍພັດທະນາແບບຍືນຍົງເຮົານີ້ເນາະ. ເຮົາກໍຄລິກຕື່ມໃໝ່ຄືກັນເນາະ. ເປົ້າໝາຍເຮົາກ່ຽວກັບຫຍັງເນາະ ມັນກໍຈະມີ 18 ເປົ້າໝາຍການພັດທະນາແບບຍືນຍົງເນາະ ທີ່ວ່າເຮົາໄດ້ສັງລວມມາເນາະ ມີຫຍັງແດ່ເນາະ ເຮົາກໍຄລິກເລືອກເບິ່ງເນາະ. ຄັນວ່າເວົ້າເລື່ອງການສຶກສາລະແມ່ນເປົ້າໝາຍທີສີ່ນີ້ເນາະ ມັນກໍຈະມີຫົວຂໍ້ຍ່ອຍໃຫ້ເຮົາ ເຫັນບໍ່? ຫົວຂໍ້ຍ່ອຍເຈັດຫົວຂໍ້ເນາະ 4.7 ເນາະ. ເຮົາກໍເລືອກເບິ່ງວ່າເປົ້າໝາຍພັດທະນາແບບຍືນຍົງເຮົານີ້ ມັນສອດຄ່ອງກັບຫຍັງ ຫຼືວ່າມັນຊິກ່ຽວກັບຫຍັງເນາະ ກໍເລືອກເອົາເນາະ. ການເຂົ້າຮຽນຈົນຈົບສຳເລັດການສຶກສາຂັ້ນປະຖົມບໍ ແລະ ມັດທະຍົມ ໂດຍບໍ່ເສຍຄ່າ ບໍ່ມີຫຍັງຕ່າງໆເນາະ ເຮົາກໍເລືອກເອົາເນາະ. ສົມມຸດສອດຄ່ອງກັບໂຕນີ້ອີກເນາະ ຮັບປະກັນວ່ານັກຮຽນທັງເບິດມີຄວາມຮູ້ ແລະ ທັກສະອີ່ຫຍັງ ກໍເລືອກເອົາເນາະ ແລ້ວກໍຕົກລົງເນາະ. ເຮົາກໍຈະໄດ້ເປົ້າໝາຍພັດທະນາແບບຍືນຍົງເຮົາແລ້ວເນາະ ກໍຈະມີຢູ່ສອງຫົວຂໍ້ນີ້ເນາະ. ແລ້ວຕໍ່ໄປ ບາດນີ້ຖືວ່າສຳເລັດແລ້ວເນາະ ເຮົາກໍຄລິກຖັດໄປເນາະ ໜ້າຕໍ່ໄປເນາະ. ຖະແຫຼງການຫຼັກການ ແລະ ຕົວຊີ້ວັດຖະແຫຼງການວຽງຈັນເນາະ ຫຼືວ່າຕົວຫຍໍ້ VDCAP ເນາະ. ເຮົາກໍມາຕື່ມໃໝ່ຄືກັນເນາະ. ແລ້ວເຮົາກໍມາເລືອກຫຼັກການເຮົາເນາະ ຫຼັກການເຮົາແມ່ນຫຍັງ? ຫຼັກການທີ່ວ່າເລືອກຕົວຊີ້ວັດເນາະ. ເຮົາກໍມາເລືອກເບິ່ງຕາມນີ້ເນາະ ຫົວຂໍ້ໃຫຍ່ມັນເນາະ ຄວາມໂປ່ງໃສ, ຄວາມສາມາດ, ຄາດຄະເນ ແລະ ຄວາມຮັບຜິດຊອບບໍ ອີ່ຫຍັງຕ່າງໆ ທີ່ວ່າມັນກ່ຽວຂ້ອງກັບຕົວໃດ ເຮົາກໍເລືອກເອົາເນາະ. ຄວາມເປັນເຈົ້າການສອດຄ່ອງບໍ ຈັ່ງຊີ້ ເຮົາກໍຕິກເອົາ ກໍຕົກລົງເນາະ. ບາດນີ້ມາເບິ່ງຕົວຕໍ່ມາ ບາດນີ້ເນາະ ແຜນຄາດຄະເນເນາະ. ແຜນຄາດຄະເນ ເຮົາກໍມາເບິ່ງ ສັງເກດເບິ່ງຢູ່ດ້ານລຸ່ມນີ້ເນາະ. ເຮົາມາຄລິກເບິ່ງເນາະ ມັນຈະມີຢູ່ສອງແບບເນາະ ແບບຄິດໄລ່ໂອໂຕ້ຕາມປີເນາະ ຫຼືວ່າແບບກຳນົດເອງຕາມປີເນາະ. ບາດນີ້ເຮົາມາຄລິກເບິ່ງແບບຄິດໄລ່ໂອໂຕ້ຕາມປີເນາະ. ແມ່ນເນາະ. ມັນກໍຈະຄິດໄລ່ອອກມາໃຫ້ເຮົາເລີຍ ຕາມງົບປະມານທີ່ວ່າເຮົາໄດ້ປ້ອນໄປໃນຂໍ້ມູນພື້ນຖານຫັ້ນເນາະ. ງົບປະມານເຮົາມີຢູ່ທັງເບິດ2 ລ້ານເນາະ, ມັນກໍຈະມາຄິດໄລ່ໃຫ້ເຮົາວ່າປີ 2024 ຊິໃຊ້ປະມານເທົ່າໃດເນາະ. ຖ້າວ່າເຮົາບໍ່ອັນນັ້ນ ເຮົາກໍສາມາດມາຕີເອງໄດ້ເນາະ, ເປັນແບບກຳນົດເອງເນາະ. ກຳນົດເອງແລ້ວມັນກະຈະມາເປັນສີເຫຼືອງເນາະ, ເຮົາກະສາມາດປ້ອນເອົາເນາະ, ປ້ອນເອົາເນາະ, ປ້ອນເອົາເລີຍວ່າ ປີນີ້ເຮົາຊິໃຊ້ຈ່າຍເທົ່າໃດ, ທຶນຊ່ວຍເຫຼືອລ້າເທົ່າໃດ, ທຶນກູ້ຢືມເທົ່າໃດເນາະ. ຄັນວ່າເຮົາໝັ້ນໃຈແລ້ວກະມີແຕ່ຄລິກໜ້າຕໍ່ໄປເນາະ. ໜ້າຕໍ່ໄປມັນກໍຈະມາໂຊວ່າຈຸດປະສົງ ແລະ ຜົນໄດ້ຮັບລວມເນາະ. ຈຸດປະສົງຂອງໂຄງການເຮົາແມ່ນຫຍັງ? ເຮົາກໍຂຽນໃສ່ເນາະ. ຈຸດປະສົງຂອງໂຄງການເຮົາເພື່ອຫຍັງ? ເພື່ອສ້າງຄວາມເຂັ້ມແຂງບໍ ອີ່ຫຍັງຕ່າງໆຫັ້ນເນາະ. ສ້າງຄວາມເຂັ້ມແຂງບໍ? ອັນນີ້ເຮົາຍົກຕົວຢ່າງ ເຮົາຂຽນຜົນໄດ້ຮັບເຮົາແມ່ນຫຍັງ? ຜົນໄດ້ຮັບເຮົາເພື່ອໃຫ້ນັກຮຽນໄດ້ມີການຮຽນການສອນທີ່ດີຂຶ້ນບໍ ອີ່ຫຍັງຕ່າງໆເນາະ. ເຮົາກໍຂຽນໄປເນາະ. ຖ້າວ່າສຳເລັດແລ້ວ ເຮົາກໍກົດຖັດໄປເນາະ. ຖັດມາໜ້າ MOU ເນາະ, ໜ້າ MOU ນີ້ກໍຄ້າຍໆຄືເຮົາຈະ ເອົາໄຟລ໌ທີ່ວ່າເຮົາໄດ້ສະແກນສັນຍາ MOU ຫັ້ນຂຶ້ນມາເນາະ ເພື່ອວ່າເປັນຂໍ້ມູນອ້າງອີງ ຫຼືວ່າອີ່ຫຍັງຕ່າງ ຫຼັກຖານອີ່ຫຍັງຕ່າງໆເນາະ ເພື່ອວ່າຢາກມີຄົນມາເບິ່ງບໍ ຫຼືວ່າຖ້າເກັບເປັນເອກະສານ ມັນອາດຈະບໍ່ເຫັນ ສູນຫາຍອີ່ຫຍັງໄປເນາະ. ວິທີທີ່ວ່າເຮົາຈະເຂົ້າ ມັນຈະມີປຸ່ມຢູ່ເນາະ ເຮົາສາມາດເລືອກເອົາເນາະ ເລືອກເອົາ ເຮົາກໍໄປບ້າວເອົາເນາະ ສັນຍາ MOU ເຮົາຢູ່ໃສ ເຮົາກໍຄລິກນີ້ເນາະ ແລ້ວກໍເລືອກ Open ຂຶ້ນມາເນາະ ມັນກໍຈະມາໂຊຢູ່ນີ້ເນາະ ແລ້ວກໍສາມາດດາວໂຫຼດໄດ້ເນາະ. ສົມມຸດວ່າຄົນອື່ນຢາກດາວໂຫຼດລົງໄວ້ຄອມ ກໍສາມາດຄລິກດາວໂຫຼດຢູ່ນີ້ໄດ້. ມາຮອດຈຸດນີ້ກໍຖືວ່າສຳເລັດແລ້ວເນາະ ກໍພຽງແຕ່ວ່າເຮົາກົດບັນທຶກເນາະ ສຳເລັດ ເຮົາກໍປິດໄປເນາະ ໂຄງການເຮົາມັນກໍຈະມາໂຊຂຶ້ນຢູ່ນີ້ເນາະ. ເນາະ ກໍຖືວ່າໂຄງການທີ່ວ່າເຮົາໄດ້ສ້າງໄປໃໝ່ນີ້ ຖືວ່າສຳເລັດແລ້ວເນາະ ແຕ່ວ່າຍັງບໍ່ໄດ້ອະນຸມັດເນາະ. ແຕ່ວ່າຖ້າໃນກໍລະນີທີ່ວ່າໂຄງການເຮົາໄດ້ຮັບການອະນຸມັດແລ້ວ ອີ່ຫຍັງຕ່າງໆເນາະ ເຊັນເອກະສານຢັ້ງຢືນອີ່ຫຍັງແລ້ວ ເຮົາກໍມາຄລິກເຂົ້າໃໝ່ເນາະ ດັບເບິນຄລິກກໍໄດ້ ຫຼືວ່າຄລິກເລືອກແລ້ວມາຄລິກດັດແກ້ຢູ່ນີ້ກໍໄດ້ເນາະ. ເຂົ້າມາເຮົາກໍມາໃສ່ວ່າ ເລກທີ່ສັນຍາເຮົາແມ່ນເທົ່າໃດ ລົງວັນທີເທົ່າໃດເນາະ ແລ້ວເຮົາກໍຄລິກອະນຸມັດເນາະ. ເນາະ ເຮົາກໍບັນທຶກເນາະ ເວລາຕື່ມວັນທີເນາະ. ເຮົາກໍຄລິກບັນທຶກເນາະ. ຖືວ່າໂຄງການເຮົາໄດ້ຮັບການອະນຸມັດແລ້ວເນາະ. ເຮົາກໍຈະລົບບໍ່ໄດ້ເນາະ ຍົກເລີກບໍ່ໄດ້. ສາມາດລົບຂໍ້ມູນໄດ້ເນາະ. ຖ້າກໍລະນີທີ່ວ່າເຮົາອະນຸມັດແລ້ວ ເຮົາຈະລົບບໍ່ໄດ້ເນາະ. ຖ້າກໍລະນີໃດທີ່ວ່າເຮົາຍັງບໍ່ໄດ້ອະນຸມັດ ເຮົາກໍສາມາດລົບໄດ້ ແລ້ວກະຕື່ມໃໝ່ເນາະ ໄດ້ເນາະ.